ະບາຍດີ, ມື້ນີ້ຈະມາແນະນຳສຳລັບຜູ້ທີ່ເປັນແອດມິນ. ກ່ອນອື່ນສິ່ງທີ່ຈະຕ້ອງກຽມມີຄື ລິ້ງເຂົ້າລະບົບ, ຊື່ອີເມວ ແລະ ລະຫັດຜ່ານອີເມວເນາະ, ເຊິ່ງມື້ນີ້ຈະໃຊ້ອີເມວຂອງແອດມິນ. ແອດມິນຈະມີໜ້າທີ່ໃນການກວດສອບຄວາມຖືກຕ້ອງ, ສາມາດໂພສ ແລະ ອະນຸມັດໃຫ້ຢູເຊີໂພສໄດ້ເນາະ. ກ່ອນອື່ນໝົດຈະຕ້ອງກັອບປີ້ລິ້ງ ແລ້ວມາວາງໃສ່ກູໂກ້ ຫຼືວ່າໂຄມກໍໄດ້ເນາະ, ກົດເອັນເຕີ. ໂຕນີ້ຈະເປັນອີເມວ, ໃຫ້ໃສ່ອີເມວ ແລະ ລະຫັດຜ່ານ, ວັນທີ, ອີເມວ, ກັອບປີ້. ໂຕນີ້ຈະເປັນລະຫັດຜ່ານ. ໂຕນີ້ຈະເປັນວັນທີ, ວັນທີທີ່ເຂົ້າໃຊ້ລະບົບເລີຍ, ວັນທີມື້ນີ້ເຂົ້າໃຊ້ລະບົບ. ຫຼັງຈາກທີ່ເຂົ້າມາແລ້ວຈະເຫັນໜ້າຕ່າງແບບນີ້ເນາະ, ເຊິ່ງມື້ນີ້ຈະມາໂພສລາຍການຮັບເງິນ. ໃຫ້ກົດເຂົ້າມາ, ຫຼັງຈາກທີ່ກົດເຂົ້າມາແລ້ວຈະເຫັນຊ້າຍມືຈະມີໃຫ້ເລືອກແຂວງ. ເຊິ່ງເມື່ອກີ້ທີ່ຍົກຕົວຢ່າງໄປຈະເປັນເມືອງຊຳໃຕ້ ແຂວງຫົວພັນເນາະ. ຂວາມືຈະເຫັນມີ See All, Post Only ແລະ Not Post ເນາະ. Not Post ໂຕນີ້ທີ່ຍັງບໍ່ໄດ້ໂພສ ໃຫ້ກົດປຸ່ມສີຂຽວ. ຫຼັງຈາກທີ່ເຂົ້າມາແລ້ວຈະເຫັນຂໍ້ມູນຈັ່ງຊີ້. ແອດມິນຈະມີໜ້າທີ່ໃນການກວດສອບຂໍ້ມູນ, ໂພສ ແລະ ອະນຸມັດ. ຖ້າເປັນອະນຸມັດຈະໃຫ້ຢູເຊີໂພສເອງເນາະ. ໂຕນີ້ຈະໃຫ້ແອດມິນໂພສເລີຍ. ນີ້ກໍຄືສຳເລັດໄປແລ້ວ ໂພສໜຶ່ງລາຍການເນາະ.